ອັນທີສອງນີ້ມັນມີຊາດົກ ມີເລື່ອງເລົ່າກ່ຽວກັບຄວາມຕາຍນະ ວ່າສະໄໝພຸດທະເຈົ້າເປັນພະໂພທິສັດນີ້ຈະບອກເມຍ ບອກລູກ ບອກຄົນໃຊ້ ບອກຄົນໃນຄອບຄົວນະ ວ່າໃຫ້ລະລຶກເຖິງຄວາມຕາຍ. ທີນີ້ພໍມີມື້ໜຶ່ງລູກຊາຍອອກໄປໄຖນາ ລູກຊາຍຖືກງູຕອດຕາຍ ແລ້ວຄົນໃນຄອບຄົວນີ້ບໍ່ມີຜູ້ໃດໄຫ້ແມ້ແຕ່ຄົນດຽວເລີຍ. ບໍ່ມີຜູ້ໃດໄຫ້ແມ້ແຕ່ຄົນດຽວ. ນັ້ນເມື່ອບໍ່ມີຜູ້ໃດໄຫ້ນີ້ ກໍເລີຍ ເຂົາບອກວ່າມັນຮ້ອນເຖິງພະອິນ ພະອິນລົງມາ ແປງກາຍລົງມາຖາມຜູ້ເປັນພໍ່ວ່າ ເອີ ລູກຊາຍເຈົ້ານີ້ ເຈົ້າຮັກລູກ ແຕ່ວ່າເວລາລູກຕາຍເປັນຫຍັງເຈົ້າບໍ່ໄຫ້? ຜູ້ເປັນພໍ່ບອກວ່າ ລູກຊາຍຂອງເຮົາຕາຍນີ້ປຽບສະເໝືອນກັບງູລອກຄາບ. ກໍເລີຍ ເອີ ເອົາລະ ຜູ້ຊາຍເປັນຄົນໃຈແຂງ ຜູ້ຍິງເປັນຄົນໃຈອ່ອນ ລອງໄປຖາມເບິ່ງ ຜູ້ຍິງຖາມເບິ່ງແມ່. ແມ່ວ່າ ເອີ ເປັນຫຍັງລູກເຈົ້າຕາຍ ເຈົ້າຈຶ່ງບໍ່ຮ້ອງບໍ່ໄຫ້? ແມ່ບອກວ່າ ໂອ້ ເວລາລາວມາ ລາວກໍມາເອງ.